ບົດສົນທະນາພາສາຈີນພ້ອມຄຳແປ ແລະ ພິນອິນ ໃນຫົວຂໍ້ 你週末有什麼打算？你週末有什麼打算？ ທ້າຍອາທິດນີ້ເຈົ້າມີແຜນຫຍັງບໍ່ເນາະ ຫຼືວ່າວັນເສົາວັນອາທິດນີ້ເຈົ້າມີແຜນຫຍັງບໍ່? 你週末有什麼打算？你週末有什麼打算？ ທ້າຍອາທິດນີ້ເຈົ້າມີແຜນຫຍັງບໍ່? 我打算去旅遊，你呢？我打算去旅遊，你呢？ ຂ້ອຍມີແຜນຈະໄປທ່ຽວ ເຈົ້າເດ? 我想在家休息，看書。我想在家休息，看書。 ຂ້ອຍຢາກພັກຜ່ອນຢູ່ເຮືອນ ແລະ ອ່ານໜັງສື. 你喜歡看什麼書？你喜歡看什麼書？ ເຈົ້າມັກອ່ານໜັງສືແບບໃດ? 我喜歡看歷史書，也喜歡小說。我喜歡看歷史書，也喜歡小說。 ຂ້ອຍມັກອ່ານປຶ້ມກ່ຽວກັບປະຫວັດສາດ ແລະ ກໍມັກອ່ານນິຍາຍ. 聽起來不錯，我要去北京玩，你去過嗎？聽起來不錯，我要去北京玩，你去過嗎？ ຟັງແລ້ວໂອເຄເລີຍ, ແຕ່ຂ້ອຍຊິໄປຫຼິ້ນຢູ່ປັກກິ່ງ, ເຈົ້າເຄີຍໄປບໍ່? 我去過一次，北京很漂亮。我去過一次，北京很漂亮。 ຂ້ອຍເຄີຍໄປໜຶ່ງຄັ້ງ, ເມືອງປັກກິ່ງງາມຫຼາຍ. 那你覺得我應該去哪些地方？那你覺得我應該去哪些地方？ ຄັນຊັ້ນເຈົ້າຄິດວ່າຂ້ອຍຄວນໄປຫຼິ້ນບ່ອນໃດແດ່ ຫຼືວ່າຄວນຈະໄປຫຼິ້ນສະຖານທີ່ໃດແດ່? 你一定要去長城，還可以去故宮和頤和園。你一定要去長城，還可以去故宮和頤和園。 ເຈົ້າຕ້ອງໄປກຳແພງເມືອງຈີນ ແລ້ວກໍພະລາຊະວັງກູກົງ ແລ້ວກໍ 頤和園 ເນາະ. 好的，我會去的。你要不要一起去？好的，我會去的。你要不要一起去？ ໂອເຄ, ຂ້ອຍຕ້ອງໄປແນ່ນອນ. ເຈົ້າຕ້ອງການໄປນຳກັນບໍ່? 這次不行，我下次跟你一起去。這次不行，我下次跟你一起去。 ຄັ້ງນີ້ໄປບໍ່ໄດ້, ໄວ້ຄັ້ງໜ້າຂ້ອຍຈະໄປນຳເຈົ້າ. 好的，那我給你買禮物吧。好的，那我給你買禮物吧。 ໂອເຄ, ຄັນຊັ້ນຂ້ອຍຊິຊື້ຂອງຝາກໃຫ້ເຈົ້າ. 謝謝，我要一張明信片。謝謝，我要一張明信片。 ຂອບໃຈ, ຂ້ອຍຢາກໄດ້ໂປສກາດໜຶ່ງໃບ. 沒問題，那你週日有時間嗎？沒問題，那你週日有時間嗎？ ບໍ່ມີບັນຫາ, ຄັນຊັ້ນວັນອາທິດນີ້ເຈົ້າມີເວລາບໍ່? 有啊，你想做什麼？有啊，你想做什麼？ ມີ, ເຈົ້າຢາກເຮັດຫຍັງ? 我們可以一起去公园骑自行车。我们可以一起去公园骑自行车。 ພວກເຮົາໄປປັ່ນລົດຖີບຫຼິ້ນຢູ່ສວນສາທາລະນະນຳກັນເນາະ. 好啊，公园里空气很好。好啊，公园里空气很好。 ໄດ້ເລີຍ ເພາະໃນສວນສາທາລະນະອາກາດດີຫຼາຍ. 那我们上午10点见，怎么样？那我们上午10点见，怎么样？ ຄັນຊັ້ນພວກເຮົາພົບກັນຕອນ 10 ໂມງ ໂອເຄບໍ່? 没问题，到时候见。没问题，到时候见。 ບໍ່ມີບັນຫາ ແລ້ວພົບກັນ. 好的，再见。好的，再见。 ໂດຍ ແລ້ວພົບກັນ. ໂອເຄ ສຳລັບບົດສົນທະນານີ້ກໍຈະຈົບພຽງເທົ່ານີ້ເນາະ. ສຳລັບໃຜທີ່ຕ້ອງການເບິ່ງຄລິບວິດີໂອອື່ນໆ ສາມາດເຂົ້າໄປເບິ່ງຕາມຊ່ອງຂອງແອດມິນໄດ້ເລີຍເດີ້.